ເບິ່ງເດ້ ຂ້ອຍໄດ້ແວ່ນແລ້ວຊິຂີ້ຄ້ານເດ້. ມຶງເອົາລົງມາຄືນຕິ. ເກັບໃໝ່ບໍ່? ເອົາລົງໃໝ່ ໄປແກ່ກ່ຽວ ເຊື່ອງແລ້ວວ່າຊິເອງດອກ. ໄປເກັບ ໄປເກັບ ໄປໄວ້ ເກັບໄປໄວ້ ເກັບ ເກັບໄປແລ້ວ ເຄຍເລີຍໂລດ. ສວຍນະ ມັນສວຍເດ້ ເຄຍ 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 ເກັບ ເກັບ ເກັບ. ນີ້ແຕ່ໂຕກະໂຫຼກຫົວ ໂຕກະໂຫຼກຫົວ ແລ້ວມັນບໍ່ລົງລຸ່ມບໍ່ພໍ່? ບໍ່ ບໍ່ມີດອກ. ແລ້ວໂຕນີ້ໄດ້ກະໂຫຼກຄົນ ຂໍຄືວ່າຊິໄດ້ສວນເນາະ. ຊິລົງໄປໃສ ໄມ້ຢູ່ລຸ່ມ. ໂອ້ ຄວນ ອັນຕະລາຍເດ້. ເຈາະທຳໄມກໍບໍ່ໄດ້. ໂອ້ຍ ເຄຍດຽວກໍວ່າອອກ ອອກ ເຂົາວ່າ ເຄຍຄາວດຽວກໍໄລ່ອອກ. ເອີ ບັກສຸກເດ້ເນາະ. ໃຊ່ ນີ້ ຜົມຍັງເປັນເສັ້ນຢູ່ ຜົມຍັງໃດ ຜົມຄືຫຍັງ ຜົມຍັງເປັນເສັ້ນ. ໃຊ່ ນີ້ ຜົມຄືຫຍັງ ອັນນີ້ ອັນນີ້ ນີ້ເດ້ ນີ້ ເປັນເສັ້ນ. ຈັບເບິ່ງ ເອົາມືຈັບໂລດ. ຊິເປັນອີ່ຫຍັງຈັບ? ນີ້ເດ້ ຜົມ. ບໍ່ແມ່ນ ຜົມບໍ່ໃໝ່ ເຫັນໃຫຍ່ແນວອື່ນຫັ້ນ. ມັນບໍ່ແມ່ນດອກ ໂອ້ຍ. ຈັກເທື່ອຊິແມ່ນເສັ້ນຜົມ. ເບິ່ງ ຈັບມາເບິ່ງ. ກະດູກຍັງບໍ່ເຫຼືອ ຜົມມັນຊິໄປເຫຼືອ. ກະໄດ້ແຕ່ວ່າ ແມ່ນນະ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ໂອ້ຍ ລວດ ລວດ ລວດນ້ອຍຫະ ລວດນ້ອຍຕີນລົດຫະ ລວດນ້ອຍໃສ່ລົດຫັ້ນ ໃນຢາງລົດຫະ. ຜົມຖືກກັບມັນ. ຜົມຈະໄດ້ອັນເຫຼັກ. ແຕ່ຜົມຍັງຄືຂ້າເດ້ ຜົມນີ້ ໂອ້ໂຫ. ຂ້ອຍກໍຊິຂໍດອກວ່າຫຍັງດອກ. ຜົມນະ ແຕ່ກໍໄຟດາດດຽວກໍຍັງບໍ່ຍັງ. ຢາງລົດຫັ້ນນະ. ນອນຢູ່ປູກ ແປກເວີຍ ພວກນີ້ເວົ້າກັນ. ໄປເກັບ ເກັບ ເກັບ ເກັບມັນເບິດ ແລ້ວກໍໃຫ້ອາຈານຈັດການເລີຍເດ້. ວຽກເຮົາຍັງເມືອໜ້າຢູ່ໜ້າພຸ້ນ ຈັກຫວາດຈັກຫຍັງ.